ເຈົ້າກ້າລົງສະໜາມໂດຍທີ່ຍັງບໍ່ທັນມີອາວຸດບໍ່? ຂ້ອຍກຳລັງເຮັດຢູ່ຕອນນີ້. ຕ້ອງຖ້າສິນຄ້າຕົວຢ່າງ 2 ອາທິດ, ແຕ່ເວລາຄືສິ່ງທີ່ມີຄ່າ. ຂ້ອຍລອງວິເຄາະຕະຫຼາດ, ພິມຊື່ຄູ່ແຂ່ງ, ພິມໂຊລາເຊວລາວ, ເຫັນແຕ່ຂໍ້ມູນເກົ່າໆ, ເຫັນແຕ່ໂຄສະນາ, ມັນບໍ່ມີປະໂຫຍດເລີຍ. ໂອເຄ, ປ່ຽນວິທີຄິດໃໝ່. ຖ້າເຮົາບໍ່ເບິ່ງຕະຫຼາດ, ແຕ່ເບິ່ງບັນຫາຂອງຄົນເດ? ຂ້ອຍເລີຍພິມຄຳວ່າວິທີປະຢັດໄຟລົງໃນ Google. ໜ້າຈໍສະແດງຜົນຂຶ້ນມາ, ມີແຕ່ຄົນໂພສຄອມເມັນຈົ່ມວ່າຄ່າໄຟແພງຂຶ້ນ. ຕອນທຳອິດ, ຂ້ອຍຄິດວ່າມັນເປັນພຽງຄຳຈົ່ມທົ່ວໄປ. ແຕ່ແລ້ວຂ້ອຍກໍເຫັນບາງຢ່າງ, ເສັ້ນກຣາຟສະແດງຢູ່ໃນ Google Trend, ມີຄົນຄົ້ນຫາຄຳຄຳນີ້ເບິດປະເທດລາວ. ແລ້ວກໍບູມ, ກຣາຟໄຟພຸ່ງຂຶ້ນ 200%. ຂ້ອຍເຈີແລ້ວ, ໂອກາດທີ່ແທ້ຈິງບໍ່ແມ່ນໂຊລາເຊວ, ແຕ່ຄືທາງອອກຂອງໄຟຟ້າທີ່ແພງ. ນີ້ຄືປະຕູທີ່ຕະຫຼາດເປີດໃຫ້ເຮົາ, ບໍ່ແມ່ນພຽງແຕ່ໂຕເລກ. ຂ້ອຍໄດ້ຮຽນຮູ້ວ່າເຮົາບໍ່ຄວນຈະຖາມວ່າມີໂອກາດໃນຕະຫຼາດບໍ່, ແຕ່ຄວນຈະຖາມວ່າເຮົາຈະແກ້ໄຂບັນຫາອີ່ຫຍັງໃຫ້ຄົນດີ. EP 5 ເຈົ້າຈະໄດ້ເຫັນວ່າຂ້ອຍກຽມເຮັດແພັກເກດຈິ້ງທີ່ຈະຕັດສິນວ່າໂຊລາໂລຈະປັງ ຫຼື ພັງ.